ພິທີຕັ້ງເສົາເອກໂຄງການກໍ່ສ້າງສຳນັກງານຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່ ເມືອງບົວລະພາ ແຂວງຄຳມ່ວນ. ໃນຕອນເຊົ້າຂອງວັນທີ 26 ມັງກອນ 2026 ຜ່ານມາ, ຢູ່ທີ່ບ້ານຫຍ້າແວດ ເມືອງບົວລະພາ ແຂວງຄຳມ່ວນ ໄດ້ຈັດພິທີຕັ້ງເສົາເອກໂຄງການກໍ່ສ້າງສຳນັກງານຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່ ທີ່ບ້ານຫຍ້າແວດ ເມືອງບົວລະພາ ແຂວງຄຳມ່ວນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ໝັ້ນຍືນ ຄິນສະໝອນ ກຳມະການປະຈຳພັກແຂວງ, ຮອງປະທານກຳມະການປົກຄອງແຂວງ, ທ່ານ ແກ້ວບຸນຂວັນ ໄຊຍະວົງສາ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳສິງ ນົນທະສອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍບັນດາທ່ານກຳມະການປົກຄອງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການຄະນະກຳມະການ ແລະ ກອງເລຂາຄະນະກຳມະການຄຸ້ມຄອງໂຄງການກໍ່ສ້າງຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່, ປະທານບໍລິສັດກຽດສຸວັນກໍ່ສ້າງເຄຫາຈຳກັດຜູ້ດຽວ, ຕະຫຼອດຮອດນາຍບ້ານທັງສາມບ້ານຄື ບ້ານຫຍ້າແວດ, ບ້ານໜອງປີງ, ບ້ານໂກນຂະໂຍມ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີຄັ້ງນີ້, ທ່ານ ຄຳແກ້ວ ລັດຖະຍອດ ຕາງໜ້າກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່ ກໍໄດ້ລາຍງານຫຍໍ້ຄວາມເປັນມາຂອງໂຄງການກໍ່ສ້າງສຳນັກງານກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່ ແຂວງຄຳມ່ວນ ຫຼັງໃໝ່, ເຊິ່ງໂຄງການຈະໄດ້ກໍ່ສ້າງຢູ່ສະຖານທີ່ບ້ານຫຍ້າແວດ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງໃນພິທີຄັ້ງນີ້ຍັງໄດ້ຮັບຟັງການໂອ້ລົມຂອງທ່ານ ໝັ້ນຍືນ ຄິນສະໝອນ ຄະນະປະຈຳພັກແຂວງ, ຮອງປະທານກຳມະການປົກຄອງແຂວງຄຳມ່ວນ. ເບື້ອງຕົ້ນ, ທ່ານກໍໄດ້ສະແດງຄວາມຊົມເຊີຍມາຍັງຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ພາກສ່ວນຕ່າງໆ ທີ່ມີຄວາມເອົາໃຈໃສ່ກະກຽມຄວາມຮັບຜິດຊອບ, ຄວາມພ້ອມໃນຫຼາຍດ້ານ. ພ້ອມກັນນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງຄະນະຮັບຜິດຊອບອົງການປົກຄອງເມືອງ, ການຈັດຕັ້ງບ້ານ ແລະ ກອງຄຸ້ມຄອງໂຄງການກໍ່ສ້າງ ໃນນາມເຈົ້າຂອງໂຄງການ ໃຫ້ເອົາໃຈໃສ່ຄວາມສະດວກ, ຊຸກຍູ້ຕິດຕາມ ເພື່ອລາຍງານໃຫ້ຂັ້ນເທິງໄດ້ຮັບຮູ້ ເພື່ອພິຈາລະນາແກ້ໄຂໃຫ້ທັນເວລາ. ຈາກນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງບໍລິສັດຜູ້ຮັບເໝົາກໍ່ສ້າງ ຕ້ອງໄດ້ປະຕິບັດຕາມຄຳສັນຍາຢ່າງເຂັ້ມງວດ ເພື່ອຮັບປະກັນໃຫ້ມີຜົນສຳເລັດທາງດ້ານຄຸນນະພາບ, ຄວາມສວຍງາມ ຕາມກຳນົດເວລາທີ່ໄດ້ບັນລຸໄວ້. ເຊິ່ງໂຄງການນີ້ຈະໃຊ້ເວລາໃນການຈັດຕັ້ງປະຕິບັດ 1 ປີ 6 ເດືອນ ໃນມູນຄ່າ 21 ຕື້ 315 ລ້ານກວ່າກີບ. ພາຍຫຼັງໄດ້ສຳເລັດພິທີທາງດ້ານສາສະໜາແລ້ວ, ບັນດາການນຳຂັ້ນແຂວງ, ຂັ້ນເມືອງ ແລະ ພາກສ່ວນຕ່າງໆ ກໍໄດ້ພ້ອມກັນຍົກເສົາເອກລົງປູນ ເພື່ອເປັນສິລິມົງຄຸນໃນການກໍ່ສ້າງສຳນັກງານຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດຫີນໜາມໜໍ່ອີກດ້ວຍ.